ແລະ ມາຕໍ່ທີ່ຂ່າວໃນມື້ທີ 10 ຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ເຊິ່ງໃນທີ່ປະຊຸມກໍໄດ້ພິຈາລະນາຮ່າງກົດໝາຍສອງສະບັບ ຄືກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ ແລະ ກົດໝາຍວ່າດ້ວຍຊົນລະປະທານ. ວັນທີ 20 ມິຖຸນາ 2025 ເຊິ່ງເປັນມື້ທີ 10 ຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9 ພາຍໃຕ້ການເປັນປະທານຂອງທ່ານ ຄຳໃບ ດຳລັດ ຮອງປະທານສະພາແຫ່ງຊາດ. ໃນພາກເຊົ້ານີ້ເປັນການພິຈາລະນາຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ ໂດຍການສະເໜີຂອງທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງສາທາລະນະສຸກ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງເຫດຜົນ ແລະ ຄວາມຈຳເປັນໃນການສ້າງຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດສະບັບປັບປຸງ. ກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດໄດ້ສ້າງຂຶ້ນ ແລະ ຖືກຮັບຮອງນຳໃຊ້ໃນປີ 2000 ແລະ ໄດ້ຮັບການປັບປຸງ ແລະ ປະກາດໃຊ້ໃນປີ 2011, ແຕ່ຜ່ານການນຳໃຊ້ມາກໍຍັງເຫັນວ່າມີສິ່ງທີ່ທ້າທາຍຫຼາຍອັນສົມຄວນ. ເນື່ອງຈາກວ່າໄດ້ຮັບການປັບປຸງ ແລະ ນຳໃຊ້ມາໄດ້ຫຼາຍປີແລ້ວ, ເຮັດໃຫ້ບາງເນື້ອໃນຂອງກົດໝາຍບໍ່ສອດຄ່ອງກັບສະພາບປັດຈຸບັນ, ມີຊ່ອງວ່າງທີ່ມີຄວາມສ່ຽງຕໍ່ກັບການຈັດຕັ້ງປະຕິບັດ, ການຮັບປະກັນຄຸນນະພາບ ແລະ ຄວາມປອດໄພຍັງບໍ່ທັນຄວບຄຸມເອົາທຸກບັນຫາທີ່ກ່ຽວຂ້ອງ. ດັ່ງນັ້ນຈຶ່ງຈຳເປັນຕ້ອງໄດ້ມີການປັບປຸງຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດໃນຄັ້ງນີ້. ກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດສະບັບທຳອິດ ແມ່ນໄດ້ສ້າງຂຶ້ນໃນປີ 2000 ໂດຍຖືກຮັບຮອງຈາກມະຕິຂອງສະພາແຫ່ງຊາດ ສະບັບເລກທີ 01 ສພສ ລົງວັນທີ 8 ເມສາ ປີ 2000. ພາຍຫຼັງນຳໃຊ້ມາໄດ້ໄລຍະໜຶ່ງ, ໄດ້ມີການປັບປຸງໃໝ່ ໂດຍຖືກຮັບຮອງຈາກສະພາແຫ່ງຊາດ ສະບັບເລກທີ 07 ລົງວັນທີ 21 ທັນວາ 2011. ຜ່ານການຈັດຕັ້ງປະຕິບັດກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ ສະບັບປັບປຸງຄັ້ງທີ 2 ນີ້ ແລະ ລະບຽບການທີ່ກ່ຽວຂ້ອງ ແລະ ອີງໃສ່ການປະເມີນຂອງສາກົນ, ໂດຍສະເພາະແມ່ນການປະເມີນກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ ສະບັບນຳໃຊ້ປັດຈຸບັນ ເຫັນວ່າຍັງມີສິ່ງທ້າທາຍຫຼາຍສົມຄວນ, ເນື່ອງຈາກກົດໝາຍສະບັບດັ່ງກ່າວແມ່ນໄດ້ຮັບການປັບປຸງ ແລະ ນຳໃຊ້ມາຫຼາຍປີແລ້ວ, ຈຶ່ງເຮັດໃຫ້ບາງເນື້ອໃນຂອງກົດໝາຍບໍ່ສອດຄ່ອງກັບສະພາບໃນປັດຈຸບັນ. ບາງເນື້ອໃນຍັງບໍ່ທັນກຳນົດລະອຽດ, ຊັດເຈນ ແລະ ຍັງບໍ່ຄົບຖ້ວນ, ຍັງມີຊ່ອງວ່າງທີ່ມີຄວາມສ່ຽງຕໍ່ການຈັດຕັ້ງປະຕິບັດວຽກງານຮັບປະກັນຄຸນນະພາບ ແລະ ຄວາມປອດໄພ, ຈຶ່ງເຮັດໃຫ້ບໍ່ສາມາດປະຕິບັດວຽກງານທີ່ຈຳເປັນ ແລະ ບັງຄັບໃຊ້ກໍຍັງບໍ່ທັນເຂັ້ມແຂງໜັກແໜ້ນ. ເຊິ່ງເຮັດໃຫ້ການຈັດຕັ້ງປະຕິບັດວຽກງານຄຸ້ມຄອງຢາ ແລະ ຜະລິດຕະພັນການແພດ ຍັງບໍ່ທັນຄວບຄຸມເອົາທຸກບັນຫາທີ່ກ່ຽວຂ້ອງກັບການຮັບປະກັນຄຸນນະພາບຂອງຢາ ແລະ ຜະລິດຕະພັນການແພດ ຕາມທີ່ໄດ້ກ່າວມານັ້ນ. ສະນັ້ນຈຶ່ງຈຳເປັນຕ້ອງໄດ້ມີການປັບປຸງກົດໝາຍສະບັບດັ່ງກ່າວນີ້ເປັນຄັ້ງທີສາມ. ຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດສະບັບປັບປຸງປະກອບມີ 12 ພາກ 21 ໝວດ ແລະ 114 ມາດຕາ. ໃນນີ້ໄດ້ຮັກສາໄວ້ສາມມາດຕາ, ປັບປຸງ 53 ມາດຕາ ແລະ ເພີ່ມເຂົ້າໃໝ່ 58 ມາດຕາ. ໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມ, ກວດກາວຽກງານການຢາ ແລະ ຜະລິດຕະພັນການແພດ, ແນໃສ່ເຮັດໃຫ້ກົດໝາຍສະບັບນີ້ສອດຄ່ອງກັບສະພາບປັດຈຸບັນ, ບໍ່ມີຊ່ອງວ່າງທີ່ມີຄວາມສ່ຽງຕໍ່ກັບການຈັດຕັ້ງປະຕິບັດ, ລວມທັງຮັບປະກັນຄຸນນະພາບ ແລະ ຄວາມປອດໄພ. ເຊິ່ງການພິຈາລະນາຄົ້ນຄວ້າໄດ້ມີການປະກອບຄຳຄິດຄຳເຫັນຂອງສະມາຊິກສະພາແຫ່ງຊາດຕໍ່ກັບຮ່າງກົດໝາຍດັ່ງກ່າວ. ສະມາຊິກສະພາແຫ່ງຊາດໄດ້ສະແດງຄວາມເປັນຫ່ວງ ແລະ ສະເໜີໃຫ້ມີການປັບປຸງບາງເນື້ອໃນ, ບາງຄຳສັບທີ່ຢູ່ໃນຫຼາຍມາດຕາຂອງກົດໝາຍ, ໂດຍສະເພາະກໍແມ່ນມາດຕາ 38 ການນຳໃຊ້ສານເຄມີສຳລັບເຄື່ອງສຳອາງ, ມາດຕາ 59 ການໂຄສະນາຢາ ແລະ ຜະລິດຕະພັນການແພດ, ມາດຕາ 61 ການກຳນົດລາຄາຢາ, ມາດຕາ 62 ການຄວບຄຸມລາຄາຢາ ແລະ ອື່ນໆ. ອັນທີໜຶ່ງ ບາດນີ້ເຮົາມາເບິ່ງດູວ່າ ກ່ຽວກັບການຈຳໜ່າຍຢາ, ຮ້ານຂາຍຢາບ້ານເຮົານີ້ຫຼາຍປະເທດເຮົາ ອອກອະນຸຍາດຖືກແທ້, ທະບຽນຖືກແທ້, ແຕ່ຜູ້ຂາຍຢາພັດບໍ່ແມ່ນຈົບການຢານີ້ ກໍມີອັນຜິດພາດຫຼາຍໄດ້. ກວດເບິ່ງອັນນີ້ ເຮົາໄດ້ມີມາດຕະການແນວໃດຈັດການຢູ່ໃນກົດໝາຍສະບັບນີ້ ຫຼືວ່າກະຊວງສາທາລະນະສຸກມີມາດຕະການແນວໃດ? ລະກາຍເປັນສິນຄ້າທົ່ວໄປ ການຂາຍຢາປັດຈຸບັນ ຜູ້ໃດຂາຍກໍໄດ້ ໃບປັດຕັງນີ້ອອກ ເອົາຊື່ຜູ້ອື່ນມາໃສ່. ລອງເບິ່ງແມ່ນຕົວຈິງເດ້ອັນນີ້ເນາະ, ຕົວະບໍ່ໄດ້ເດ້ ອັນນີ້ມີແຕ່ຄວາມຈິງວ່າຊັ້ນຊະ. ຢາກໃຫ້ເບິ່ງຄືນວ່າ ຮ້ານຂາຍຢານີ້ມັນຕ້ອງມີແຕ່ຮ້ານຂາຍຢາ ແລະ ຮ້ານຂາຍເຄື່ອງສຳອາງ ຄວາມເສີມຄວາມສວຍຄວາມງາມ ຫຼືວ່າຢາບຳລຸງຕ່າງໆນີ້ ມັນກໍຕ້ອງແມ່ນຢູ່ໃນຮ້ານຂາຍຢາຈັ່ງຈຳໜ່າຍໄດ້. ຂ້າພະເຈົ້າຄິດວ່າ ອັນໃດທີ່ມີຜົນຕໍ່ສຸຂະພາບຫັ້ນນະ. ຢູ່ໃນມາດຕາ 61 ມາດຕາ 62 ເຫັນວ່າກຳນົດເໝາະສົມ ແລະຕ້ອງໄດ້ມີການດັດສົມລາຄາ ແລະຄວບຄຸມ ເພື່ອຮັບປະກັນໃຫ້ຈັນຍາບັນການແພດຂອງແພດຂອງໝໍ ແລະກະຂອງພະນັກງານການຢາຂອງພວກເຮົາຫັ້ນ ໂດຍສະເພາະແມ່ນມັນມີບາງລາຄາທີ່ເຫັນວ່າມັນມີຄວາມແຕກຕ່າງກັນຫຼາຍ ລະຫວ່າງການຂາຍຂອງການຢາຂອງພວກເຮົາຫັ້ນ ບາງບ່ອນກໍເອົາລາຄາສູງເກີນໄປ ແລ້ວກະເຮັດໃຫ້ການຢາການແພດຂອງພວກເຮົານີ້ເນາະ ຂາດສິນລະທຳ ແລະຢາກໃຫ້ມີການດັດສົມໃຫ້ເໝາະສົມກັບຄ່າຄອງຊີບ ໂດຍສະເພາະແມ່ນຢາທີ່ເປັນຢານຳໃຊ້ຢູ່ໃນພື້ນຖານຂອງການດຳລົງຊີວິດຂອງປະຊາຊົນ. ນັ້ນກໍຄືບັນຍາກາດຂອງການພິຈາລະນາປະກອບຄຳຄິດຄຳເຫັນໃສ່ຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ ສະບັບປັບປຸງ.